ມັນຄົນລະແຕ້ມ ຄົນລະຊັ້ນ. ຄັນທຽບໃສ່ແລ້ວ ຄັນປົກຄອງປະເທດລາວ ເປັນຜູ້ນຳປະເທດລາວ ດອກເຕີ ສີທຸຍ ສຸວັນນະສີ ເໝາະກວ່າ ມີຄວາມຮູ້ກວ່າ ພີ່ນ້ອງ. ນັ້ນແຫຼະ ເຫດຜົນມັນມີຫຼາຍຢ່າງນະ ພີ່ນ້ອງນະ. ເອົາລະ ໃນເມື່ອວ່າ ຂອບໃຈຍາລຸງໂພ ໃນເມື່ອວ່າ ພີ່ນ້ອງ ເຂົາປະກາດຈັບ ICC ປະກາດຈັບຜະເດັດການໃນເອເຊຍຄາວນັ້ນ. ຜະເດັດການໃນເອເຊຍຄາວນັ້ນມີໃຜ? ມີມິນອອງລາຍ ມີດູເຕີເຕ ໃນເອເຊຍປະມານນັ້ນ ເຂົາປະກາດຈັບ ເພາະວ່າຊັດແຈ້ງ. ຄົນຟີລິບປິນກໍໄປຟ້ອງສານໂລກ, ຄົນພະມ້າກໍໄປຟ້ອງສານໂລກ. ເຂົາປະກາດຈັບໃຜ? ເຂົາປະກາດຈັບດູເຕີເຕກັບມິນອອງລາຍ. ດັ່ງນັ້ນ ຜູ້ສະໜັບສະໜູນມິນອອງລາຍໃນໄທກໍຢ້ານກົວ ກໍຖອຍອອກໄປ ຫ່າງອອກຈາກມິນອອງລາຍ ຫຼັງຈາກສານໂລກໝາຍຈັບແລ້ວ. ມິນອອງລາຍຕ້ອງອອກຈາກແຜ່ນດິນໄທ, ລູກມິນອອງລາຍຕ້ອງໜີຈາກແຜ່ນດິນໄທ ເພາະວ່າຈະມີບັນຫາກັບສານໂລກ, ເຖິງແມ່ນວ່າໄທຈະບໍ່ທັນເຊັນ ICC ກໍຕາມ. ອັນນີ້ຄວາມຈິງເດີນີ້ເດີ. ແລະ ໃນມື້ວານນີ້ ດູເຕີເຕໄປຮົງກົງ, ກັບມາຈາກຮົງກົງ ລົງຈາກຍົນກໍຈັບແລ້ວ. ເຫັນບໍ່ລະ? ລັດຖະບານມາໂກສ ປະທານາທິບໍດີມາໂກສ ຈູເນຍ ສັ່ງຈັບ ມອບໃຫ້ສານໂລກແລ້ວ. ດູເຕີເຕເຈີບັນຫາ ຖືກຈັບໃຫ້ສານໂລກແລ້ວ. ຜະເດັດການໃນເອເຊຍຈັບແລ້ວ. ຄັນຈັບດູເຕີເຕແລ້ວ ທອງລຸນຍ່ຽວຊິອອກ ຂີ້ຊິອອກແລ້ວ. ສອນໄຊກັບທອງລຸນຂີ້ຊິອອກ ຍ່ຽວຊິອອກແລ້ວ. ມັນບໍ່ໄກແລ້ວເດ້. ເປັນຫຍັງ? ເພາະລາວນີ້ເຊັນສັນຍາສັນຕິພາບ ກິນນ້ຳສາບານກັນ. ຝ່າຍຂວາບໍ່ໄດ້ເຮັດຫຍັງ, ມັນຈັບໄປຂ້າເກືອບໝົດ. ທອງລຸນກໍຕ້ອງຄິດໃສ່ວ່າຂະເໝນແດງກໍຂຶ້ນສານແລ້ວ, ຕໍ່ໄປຕ້ອງແມ່ນທີກູ. ໂທດ. ນີ້ຄວາມຈິງພີ່ນ້ອງ. ທອງລຸນຫົວເຢັນແລ້ວໃນເວລານີ້ນະ, ເພາະວ່າລາວຢູ່ນອກ ຢູ່ເມືອງຝຣັ່ງເສດ ເກືອບ 400,000 ຄົນ. ມີນ້ຳໜັກບໍ່? ມີ. ຄົນລາວໃນເມືອງຝຣັ່ງເສດມີນ້ຳໜັກ. ຖ້າລາຊະວົງລາວໃນເມືອງຝຣັ່ງເສດເຮັດວຽກເຄື່ອນໄຫວ, ມີສະຕິປັນຍາ, ມີຄວາມສະຫຼາດ, ຕອນນີ້ໄດ້ຜົນທີ່ສຸດ. ກໍຂໍກາບວິງວອນສະຖາບັນລາຊະວົງລ້ານຊ້າງຮົ່ມຂາວ ໃຫ້ເບິ່ງເຂົາແດ່ເດີ. ເບິ່ງເຂົາແດ່ເດີ. ເບິ່ງໂລກເຂົາແດ່ເດີ. ຢ່າເມົາແຕ່ນອນເດີ. ຂໍໂທດ. ເບິ່ງໂລກເຂົາແດ່. ຝາກໄປເຖິງຜູ້ຮັບຜິດຊອບນັ້ນແຫຼະ, ຜູ້ໃດກໍແລ້ວແຕ່. ເຫັນບໍ່? ເຂົາຈັບແລ້ວ ດູເຕີເຕນັ້ນ ເກັ່ງປານໃດ? ຂ້າຄົນ, ເຂົາຂ້າຄົນ 5,000 ຄົນຂຶ້ນສານໂລກ, ແຕ່ລາວຂ້າຄົນ 200,000 ຄົນ 300,000 ຄົນ ຊິບໍ່ໄດ້ຂຶ້ນໂລກບໍ? ຊິບໍ່ໄດ້ຂຶ້ນສານໂລກບໍ? ຟີລິບ ເປັນແນວໃດທ່ານຢາຊາກູ ຢູ່ດີມີແຮງບໍ່? ດັງແທ້ແມ່ນບໍ່? ດັງແທ້ ເປັນເລື່ອງຈິງ ແລະ ດັງແທ້. ສະບາຍດີເຄຕີ. ດັ່ງນັ້ນ ຄົນລາວໃນເມືອງຝຣັ່ງເສດ, ຄົນລາວຖືກບັກທອງລຸນ, ຖືກບັກສອນໄຊຂ້າ 200,000 ຄົນຢ່າງໜ້ອຍ, ຕາຍໃນແມ່ນ້ຳຂອງ, ມັນຍິງຕາມແມ່ນ້ຳຂອງ, ຜິດເບິດແຫຼະ, ຜິດເບິດ. ເມືອງຟີລິບປິນ ມັນຂ້າຄົນພຽງແຕ່ 5,000 ຄົນ, ຖືກສານໂລກຈັບ, ປະກາດຈັບ. ສະບາຍດີຕົ້ນ. ແລ້ວຄົນລາວຖືກຂ້າ 200,000 ຄົນ 300,000 ຄົນ. ນີ້ແຫຼະ ຈະເຮັດແນວໃດ? ສີທຸຍກໍຮຽນຈົບຊອກບອນຢ່າງດີ. ແມ່ນອ້າຍຂ້ອຍນີ້ແຫຼະ ລູກປ້າຂ້ອຍນີ້ແຫຼະ. ແຕ່ມັນກໍບໍ່ແມ່ນຊ່ວງຂອງລາວທີ່ເຮັດວຽກໄດ້ ເພາະວ່າບໍ່ໄດ້ເມືອເມືອງລາວເດ້. ຄັນໄດ້ຄົນຄືເສືອທຸຍເມືອປົກຄອງຫັ້ນນະ ໂອເຄ ປະເທດລາວຊິດີ ມີກົດໝາຍ ມີຫຼັກການ. ແຕ່ເສືອທຸຍບໍ່ໄດ້ເມືອເມືອງລາວ ມັນເອົາໝາປົກຄອງ ຄົນບໍ່ໄດ້ປົກຄອງ ຄົນມີຄວາມຮູ້ບໍ່ໄດ້ເມືອປົກຄອງ ມັນຢ້ານ. ບັກໄກສອນຢ້ານຈົນຍ່ຽວເຮ່ຍ. ຂ້າພະເຈົ້າມີຮອດວິດີໂອພຸ້ນ ບັກໄກສອນຢ້ານເສືອທຸຍນັ້ນ ມີວິດີໂອພຸ້ນໃດ໋ພີ່ນ້ອງ. ຂອບໃຈ FC ເຊໂປນເນາະ. ມັນບອກວ່າຈັ່ງໃດ? ຖ້າບໍ່ເອົາສີທຸຍອອກຈາກເກດອກເຊນີ້ ຂ້ອຍຈະບໍ່ເຂົ້າກອງປະຊຸມ. ມັນຈະມີບັນຫາເລື່ອງດິບໂລມັດ. ມື້ໃດໄກສອນເວົ້າ? ບັກໄກສອນມັນຢ້ານສີທຸຍຕໍ່ໜ້າມັນ, ຢ້ານສີທຸຍສຳພາດມັນ, ຢ້ານສີທຸຍເປີດໂປງມັນ. ມັນເລີຍຂໍຮ້ອງວ່າໃຫ້ເອົານັກຂ່າວຄົນນີ້ອອກໄປ. ສີທຸຍບໍ່ໄດ້ໄປໃນນາມນັກຕໍ່ສູ້, ສີທຸຍມີບັດນັກຂ່າວ. ເລື່ອງຂອງມັນເປັນແນວນີ້ພີ່ນ້ອງ. ແຕ່ຄົນລາວພໍເຂົ້າໃຈບໍ່? ພໍເຂົ້າໃຈບໍ່? ເຮັດພໍກະເທີນັ້ນພໍເຂົ້າໃຈບໍ່? ບາງຄົນກໍເປັນຕັ້ງແຕ່ວ່າລັດຖະມົນຕີເກົ່າໆພຸ້ນ ສະໄໝດຶກດຳບັນພຸ້ນ ມາຖາມວ່າສຸນທະລາເປັນໃຜ? ຂ້າພະເຈົ້າກໍຕອບວ່າຂ້ອຍເປັນຄົນລາວ. ຂ້າພະເຈົ້າຮຽກຮ້ອງປະຊາທິປະໄຕ, ຂ້າພະເຈົ້າຮຽກຮ້ອງຄວາມຍຸຕິທຳ. ໝາບໍ່ໄດ້ຮັບຄວາມເປັນທຳມັນກໍຂໍໄດ້, ຄົນບໍ່ໄດ້ຮັບຄວາມເປັນທຳກໍຂໍໄດ້, ຂໍຄວາມເປັນທຳ. ນີ້ຄົນລາວຕ້ອງເຂົ້າໃຈນະ. ຄົນລາວ 2-3 ແສນຄົນໃນເມືອງຝຣັ່ງເສດ, 4 ແສນຄົນຕ້ອງເປັນປະໂຫຍດ. ຄົນລາວໃນອາເມລິກາເຄິ່ງລ້ານ ຫຼືວ່າລ້ານຄົນ ລວມທັງພີ່ນ້ອງມົ້ງເປັນລ້ານ ແລ້ວຊິລວມຕົວກັນເປັນໜຶ່ງດຽວໃຫ້ມັນເປັນປະໂຫຍດໄດ້ບໍ່? ນີ້ ນ້ຳໜັກ ຟັງດີໆ ຖ້າຄົນລາວຍັງບໍ່ເຂົ້າໃຈນະ, ນ້ຳໜັກຂອງດູເຕີເຕ້ຂ້າຄົນ 5,000 ຄົນ, ສານໂລກຈັບ, ປະກາດຈັບ ແລ້ວນ້ຳໜັກ ບັກສອນໄຊ, ບັກຄຳໄຕ, ບັກທອງລຸນ ຂ້າຄົນລາວດ້ວຍສັນຕິພາບໃດ໋, ບໍ່ແມ່ນການຕໍ່ສູ້, ບໍ່ແມ່ນຫຍັງໃດ໋, ຫາເລື່ອງໃສ່ແລ້ວຈັ່ງສັນຕິພາບໃດ໋. ບັກຢົງແກວຫົວຂອດ ຮູ້ແລ້ວແຫຼະ ບັກຢົງແກວຫົວຂອດນັ້ນ ລູກຫຼານມາບັກຈັນທະລັງສີນະ ແລ້ວມັນເປັນເຂີຍອ້າຍເຂີຍນ້ອງກັບບັກອັນ ຕູຊົວລີຟຸງນັ້ນ. ເລື່ອງນີ້ນະ ຂ້າພະເຈົ້າຕັດໃຈໃສ່ພວກມັນໄດ້ເບິດທົ່ວໂລກນີ້ນະ. ສາຍຕາຂອງຂ້າພະເຈົ້າຈະບໍ່ລອດ ເພາະວ່າຄັນເຮັດການເມືອງຕ້ອງຮູ້ ຕ້ອງຮູ້ວ່າໃຜເປັນໃຜ ຈີ່ແລ ແມ່ນບໍ່? ດັ່ງນັ້ນ ຄົນລາວໃນເມືອງຝຣັ່ງເສດ, ຄົນລາວໃນອາເມລິກາ ຍື່ນ ICC. ນັກກົດໝາຍຂອງລາວມີບໍ່? ນັກກົດໝາຍຂອງລາວໃນເມືອງຝຣັ່ງມີບໍ່? ເອົາເລື່ອງນີ້ຍື່ນສານໂລກ. ເຊັນ petition ກັນໝົດເປັນລ້ານຄົນທົ່ວໂລກ, 2 ລ້ານຄົນທົ່ວໂລກ, ບໍ່ມີນ້ຳໜັກຫວາ? ຂ້າພະເຈົ້າກໍເຄີຍໂທຫາແລ້ວ ລາຊະວົງກະໄດ, ຄຳຕອບກໍ ແມ່ເພິ່ນຍັງຢູ່ເມືອງລາວ. ຂ້າພະເຈົ້າກໍຕອບເພິ່ນໄປວ່າ ແມ່ຂ້ານ້ອຍກໍຍັງຢູ່ເມືອງລາວຄືກັນ. ຊິມີເລືອດຫຼາຍແຕ່ພະອົງເບາະພຸ້ນໃດ໋, ຂ້າພະເຈົ້າຢາກຕອບພຸ້ນໃດ໋. ຄັນຊັ້ນກໍປ່ຽນໃຫ້ຂ້າພະເຈົ້າເປັນພະອົງຊະ, ປ່ຽນໃຫ້ຂ້າພະເຈົ້າເປັນພະອົງຊະ, ມາມອບພະອົງນີ້ໃຫ້ຂ້າພະເຈົ້າຊະ, ຊິເປັນພະອົງແທນ. ອ້າຍນວນທາ ແມ່ນຄວາມບໍ່? ມາມອບກຽດສັກສີພະອົງອັນໃຫ້ຂ້າພະເຈົ້າຊະ, ຊັ້ນຕົວະ. ຂໍໂທດເດີ, ຂໍໂທດຂໍອະໄພຫຼາຍໆ, ເວົ້າບໍ່ຂອດ, ປາກບໍ່ຂອດ. ໜ້າທີ່ກໍຕ້ອງທຳໜ້າທີ່, ຢ້ານກະຕາຍບໍ່ຢ້ານກະຕາຍ, ອາຍຸ 80 ແລ້ວ. ແມ່ນບໍ່ລະ? ມີຫຍັງອີກ? ຄັນເຂົາຢາກຂ້າ ໃຫ້ເຂົາຂ້າຊະ 80 ແລ້ວ. ມັນຊິຂ້າຈັ່ງໃດລູກຫຼານສຸພັນນະວົງ? ມັນບໍ່ຂ້າ. ຄວາມຈິງຕ້ອງເປັນຄວາມຈິງ, ຟັງໄວ້ໃຫ້ດີ. ຢ່າຊິວ່າເວົ້າແຮງເດີ ທຸອ້າຍເດີ. ບາງຄັ້ງກໍສົງສານ, ບາງຄັ້ງກໍເປັນຕາໜ່າຍ, ເຂົ້າໃຈບໍ່? ບາງຄັ້ງກໍເຫັນໃຈ, ບາງຄັ້ງກໍເປັນຕາຊັງ. ຫ້ວຍ ມັນເປັນຕາໜ່າຍ ມັນກໍເປັນຈັ່ງຊັ້ນຕົວະ, ມັນເຫຼືອອົດເຫຼືອທົນນະ. ຄົນເຂົາ 5,000 ຄົນ ເຂົາສາມາດຈັບປະທານາທິບໍດີຂຶ້ນ, ຈັບອະດີດປະທານາທິບໍດີເຂົ້າຄຸກໄດ້, ຕິດຄຸກ ບັກດູເຕີເຕ້ ສົ່ງໃຫ້ໂລກ, ສົ່ງໃຫ້ສານໂລກ. ຍັງໄມ່ຮູ້ ພະອົງເອງຈະຄິດຍັງໄງໄມ່ຮູ້ ແຕ່ຄົນອື່ນຕອບແທນ, ຄົນອື່ນຕອບແທນ ຍັງຈະຖາມໄປພະອົງອີກ. ດຽວຂ້າພະເຈົ້າຈະໄປຖາມເອງ. ພະອົງຄິດຢ່າງໃດ ເຈົ້າສຸລິວົງ ສະເດັດ ຄິດຈັ່ງໃດ? ແຕ່ວ່າຄົນອື່ນຖາມ ປະເຂປະຂາຕອບແທນ. ປະເຂປະຂາຕອບແທນວ່າ ແມ່ເພິ່ນກໍຍັງຢູ່ເມືອງລາວໃດ໋ ເວົ້າຫຍັງກໍເວົ້າບໍ່ໄດ້ໃດ໋ ສຸນທະລາຊິເວົ້າຕາມໃຈບໍ່ໄດ້ໃດ໋ ເພິ່ນເວົ້າຕາມໃຈບໍ່ໄດ້ໃດ໋. ຄັນປະຊາຊົນລາວກໍຢູ່ເມືອງລາວ ເຂົາກໍຢ້ານຕາຍຄືພະອົງນັ້ນແຫຼະ. ຄັນຊັ້ນ ອັນນັ້ນພະອົງຂ້າມນ້ຳຂອງມາ ພະອົງບໍ່ຢ້ານເພິ່ນຖືກຈັບບໍ? ພະອົງບໍ່ຢ້ານເຂົາຂ້າພໍ່ຂ້າແມ່ບໍ? ໂອ້ ເປັນຈັ່ງໃດ? ໂອ້ ໜີໝານີ້ ບໍ່ຢ້ານບໍ? ຊັ້ນຕົວະ. ຈັກໜ້ອຍ ພະອົງເອີຍ ຈະເວົ້າແຮງໂພດ ສຸນທະລາ ຈະເວົ້າແຮງໂພດ. ເວົ້າແຮງໂພດ ກໍບໍ່ໄດ້ເຈດຕະນາ ກໍຍັງວ່າ ບໍ່ໄດ້ມີໃຈຄິດຈັ່ງຊັ້ນ ບໍ່ໄດ້ຄິດຈັ່ງຊັ້ນ. ເວົ້າຄວາມຈິງ ເລື່ອງຄວນຈະເຮັດ. ຖ້າຂ້າພະເຈົ້າເປັນລາຊະວົງນີ້ນະ ຂ້າພະເຈົ້າເຕົ້າໂຮມຄົນລາວ ຮຽກຮ້ອງເພື່ອສັນຕິພາບ, ຮຽກຮ້ອງເພື່ອຄວາມເປັນທຳ, ຮຽກຮ້ອງຂໍໃຫ້ສານໂລກເບິ່ງ, ຂໍໃຫ້ໂລກເບິ່ງ ເທົ່ານັ້ນຊື່ໆ ບໍ່ໄດ້ໄປກຳອາວຸດ. ບາດຊິເຮັດພັດໄປກຳອາວຸດ. ບາດຟັງຄວາມຄົນຊົ່ວ ຖືກກຸ່ມນ້ອຍໆໄປເປົ່າຫູ ຄົນພາຍໃນເພິ່ນເອງເຮັດ. ເຫດການວັງເຕົ່າຫັ້ນ ຈຳໄດ້ບໍ່? ຈຳໄດ້ແລ້ວບໍ່? ຄັນບໍ່ຈຳໄດ້ຊິບອກໃຫ້. ຂ້າພະເຈົ້າຄັດຄ້ານເລື່ອງນີ້ນະ, ເລື່ອງວັງເຕົ່າໄປກຳອາວຸດນີ້ນະ ຂ້າພະເຈົ້າຄັດຄ້ານ. ເລື່ອງຂ້າພະເຈົ້າຄັດຄ້ານ ເພິ່ນບໍ່ເຫັນຫົວ, ເພິ່ນໄປຟັງຄວາມຄົນເຫຼົ່ານັ້ນ. ມະຫາຜຸຍເອີຍ, ລັດຖະບານພະຈັກລາວ, ບາງຄົນເອີຍ, ບໍ່ກະເອີຍຊື່ດອກ, ເອີຍຊື່ເທົ່ານັ້ນແຫຼະ. ຟັງຄວາມມະຫາຜຸຍ, ເຈົ້າຕ້ອງເບິ່ງມະຫາຜຸຍຜ່ານມາໃນອະດີດເຂົາເຮັດຫຍັງ. ມະຫາຜຸຍໄດ້ຜ່ານມາໃນອະດີດເປັນຜູ້ແທນຢູ່ໃນສະພາ. ທະຫານພະຈັກລາວຈັບແກວມາໄດ້, ມະຫາຜຸຍວ່າຈັບແກວໃນຕະຫຼາດ. ມະຫາຜຸຍເຂົ້າຂ້າງໃຜ? ເຂົ້າຂ້າງມະຫາກຸ ສຸວັນນະເມທີ. ມັນເປັນລູກນ້ອງມະຫາກຸ ຄອມມິວນິດໂຕໃຫຍ່ຢູ່ພາກໃຕ້. ຈັກແລ້ວບໍ່? ສະບາຍດີຮຸມເພັງ. ເປັນຄວາມຈິງ. ຂ້າພະເຈົ້າຍັງເປັນນັກຮຽນນັກສຶກສາຢູ່ວຽງຈັນ, ເຫັນມະຫາຜຸຍເວົ້າອອກວິທະຍຸ, ເວົ້າການຈັບທະຫານຫວຽດນາມນັ້ນ ບໍ່ແມ່ນທະຫານຫວຽດນາມໃນແນວນີ້ນະ, ເປັນທະຫານຫວຽດນາມຢູ່ໃສ? ເປັນທະຫານຫວຽດນາມໃນຕະຫຼາດຈັບມາ, ເພິ່ນວ່າຊັ້ນເດ້. ເປັນແກະດຳໃນສະພາ, ຫຼິ້ນການເມືອງກັບພວກຄອມມິວນິດ ພີ່ນ້ອງ. ມານີ້ກໍມາແບ່ງລາຊະວົງ, ຕັ້ງເປັນລັດຖະບານ, ຕົວເອງເປັນນາຍົກ ພີ່ນ້ອງ. ບາງພວກກໍໄປຫຼົງມະຫາຜຸຍເປັນນາຍົກ, ແຫ່ແຫນແຜ່ນກ້າງນຳນາຍົກ. ຂ້າພະເຈົ້າໂທໄປຫານາຍົກ, ນາຍົກເຮັດຫຍັງ? ເຄື່ອນໄຫວການເມືອງເຮັດຫຍັງ? ນາຍົກຕອບວ່າຈັ່ງໃດ? ກຳລັງໜຶ້ງເຂົ້າກິນ, ບໍ່ມີຜູ້ໜຶ້ງເຂົ້າໃຫ້ກິນ ວ່າຊັ້ນ. ນາຍົກບໍ່ມີຜູ້ໜຶ້ງເຂົ້າໃຫ້ກິນ. ຂໍໂທດເດີ, ຕາຍແລ້ວກໍຍັງເວົ້າເຖິງ. ສິ່ງທີ່ມັນບໍ່ສົມມາພາຄວນກໍບໍ່ຄວນຈະເປັນຕິ. ນີ້ແຫຼະ ຂໍໂທດເດີ, ເວົ້າຄວາມຈິງບໍ່ເຂົ້າຫູດອກ, ເວົ້າຄວາມຈິງໂພດ. ຄົນເຮົາລາວເຮົານີ້ບໍ່ມັກເວົ້າຄວາມຈິງເດ້. ຄັນເວົ້າຄວາມຈິງເພິ່ນເຈັບ ເພິ່ນແຄ້ນ ເພິ່ນເບື່ອ ເພິ່ນໜ່າຍເດ້. ຄັນເວົ້າຄວາມຈິງ ເພິ່ນຮັບບໍ່ໄດ້, ເພິ່ນບໍ່ກ້າປະເຊີນໜ້າ.